ເຄ ໂອເຄ ອອກກ່ອນເດີ ອອກກ່ອນເດີ. ໂດຍ ເອີຍ ອີ່ມແທ້ ອີ່ມວ່າເນາະ ປ້າເນາະ. ໂອ້ ສອງຖ້ວຍ ຢ່າເຮັດຈັກເທື່ອບາດນີ້. ເຂົ້າປຸ້ນກັບເຂົ້າໂຈນມານຳກັນນີ້ ບໍ່ມີທ້ອງໃສ່. ໃຈກໍຕົງກັນເອົາແທ້ເອົາວ່າເນາະ. ອັນນີ້ກໍປາປຸ້ນນ້ຳປົ່ນ ອັນນີ້ກໍປາປຸ້ນນ້ຳປົ່ນ. ໃຈຕົງກັນ. ໂອເຄ ບໍ່ຄ່ອຍມີເດ້ຫະ ເປັນສິບ ໄປ ເອີ ໂອເຄ ເອົາ ອັນຕອນແຕ່ກີ້ໄປວັດໄທກັນນັ້ນແຫຼະ ເອົາໄປເອົາມາ ບໍ່ມີໃຜໜຶ້ງເຂົ້າໄປ ຫຸງເຂົ້າກໍບໍ່ມີໃຜຫຸງ ມີແຕ່ເຮັດຂອງກິນ ກິນ ມີແຕ່ກິນແຕ່ຂອງກິນຫັ້ນເດ້ ໃຜກໍເອົາແຕ່ຂອງກິນໄປ. ແຕ່ບາງແນວພັດເຈີກັນ ຫຼາຍຄົນບໍ່ເຄລຍກັນເດ້. ເຮົາກໍວ່າຊິບໍ່ມີໃຜເຮັດແລ້ວ. ເອີ ຕ້ອງເຄລຍກັນ ຜູ້ນີ້ເຮັດອັນນີ້ເດີ ຜູ້ເຮັດອັນນີ້ເດີ ຫຼືວ່າຖາມລາວ ອັນນັ້ນບໍ່ໄດ້ນະ ມັນໃຈຕົງກັນກັນ. ແລ້ວເພິ່ນຕາຂ້ອຍໄດ້ບັດນີ້ ຖາມແຕ່ລະຄົນ ຜູ້ນັ້ນຊິເຮັດຫຍັງ ຊິເຮັດຫຍັງ. ລະວັງໂຕນີ້ ລະໂຄ້ງຄືນຕິ. ບໍ່ໂຄ້ງ. ໂອເຄ ອ້າວ ບາດນີ້ກັບເມືອບ້ານລະບາດນີ້. ສະບາຍດີພີ່ນ້ອງ ກັບເມືອບ້ານກ່ອນເດີ ມື້ນີ້ເດີ. ວິດີໂອໜຶ່ງປະ ກຳລັງອັດວິດີໂອ ຊິກັບເມືອບ້ານໄງ. ແມ່ນວ່າ ເອີ ອ້າວ ເລີກແຕ່ໂບດ ຊິມາສົ່ງປາສຸກກ່ອນ. ເອີ ສົ່ງປາສຸກ ຢູ່ບ້ານຢູ່ໃກ້ໆແຖວນີ້ແຫຼະ. ເອີ ກໍຢູ່ໃກ້ໆແຖວນີ້ ໄປເບິ່ງໝູ່ບ້ານຂອງອາເມລິການີ້ເປັນແນວໃດ ໂດຍສະເພາະຢູ່ເມືອງຟີນິກ ຢູ່ເມືອງ ບ້ານຫຍັງເກາະ ເມືອງຫຍັງເກາະ ບ້ານປາສຸກ ພີໂອເຣຍ ເອີ ພີໂອເຣຍ ໂອເຄ ເຂົ້າເມືອງພີໂອເຣຍກ່ອນ. ພີໂອເຣຍກໍເປັນເມືອງໂບດເຮົານີ້ແຫຼະ ໃກ້ໆໂບດເຮົາແຫຼະ ຄື ຕອນນີ້ມັນຂາກັບ. ບັນທຶກວິດີໂອມ້ຽນໃຫ້ພີ່ໃຫ້ນ້ອງເບິ່ງນີ້ແຫຼະ ຢູ່ເມືອງລາວແດ່ ໃຫ້ຄົນລາວຢູ່ຕ່າງປະເທດ ຢູ່ຄານາດາ ອາເມລິກາ ຢູ່ຫຼາຍໆປະເທດທີ່ມີຄົນລາວຢູ່ ເຂົາເຫັນວ່າລັດທີ່ເຮົາຢູ່ນີ້ ອາຣິໂຊນາເຮົານີ້ ມັນເປັນແນວໃດ ຊື່ ລວມທັງພວກພີ່ນ້ອງຢູ່ຕ່າງລັດທີ່ເພິ່ນບໍ່ເຄີຍມາອາຣິໂຊນາຈັກເທື່ອ ໃຫ້ເພິ່ນເຫັນສະຖານະການ ນີ້ແຫຼະ. ບັດນີ້ເຮົາບໍ່ໄປ 101 ບັດນີ້ເຮົາອອກມານີ້ ອອກມາຖະໜົນ 91 ນີ້ ມາແກລນນີ້ ມາເອັກຊິດແກລນນີ້ ເອັກຊິດແກລນນີ້. ອາກາດກໍຖືວ່າ 104 ປັດຈຸບັນນີ້ 104. ໂອເຄຢູ່ ເອີ ບໍ່ຮ້ອນຫຼາຍ ອົງສາຟາເຣນໄຮບໍ່ຮ້ອນຫຼາຍ ບໍ່ຄືອັນນັ້ນ ສອງທິດຫຼັງ 110 ປາຍແລ້ວ ໄໝ້ອີກຕິ ຈະໄໝ້ອອກບໍ່ໄດ້. ໂອເຄ ໄປເບິ່ງໝູ່ບ້ານເພິ່ນເປັນແນວໃດ ໝູ່ບ້ານຂອງປາສຸກເພິ່ນຢູ່ນີ້ເປັນແນວໃດ ບ້ານແຖວພີໂອເຣຍ ແຖວພີໂອເຣຍຈະເປັນແນວໃດ. ແຕ່ສ່ວນຫຼາຍແຖວນີ້ຈະເປັນ ຍັງເປັນບ້ານເຂົາສ້າງໃໝ່ຢູ່. ຄັນເປັນບ້ານເກົ່າໃຫ້ມັນເຂົ້າໄປໃນພຸ້ນ ເຂົ້າໄປໃນຟີນິກ. ເອີ ສ່ວນຫຼາຍເປັນບ້ານເກົ່າສ່ວນຫຼາຍ. ຝາກກົດຕິດຕາມເດີພີ່ນ້ອງທີ່ຢູ່ເມືອງລາວ ທີ່ຢູ່ຕ່າງລັດ ທີ່ຢາກຮູ້ເລື່ອງລາວຂອງອາຣິໂຊນາ. ຊ່ອງແອຈອດພາເລາະວ່າຊັ້ນ ແອຈອດພາເລາະ ຊື່ຊ່ອງ ຈາກຢູທູບ. ຊິພາພີ່ນ້ອງເລາະເບິ່ງຖະໜົນຫົນທາງຂອງອາຣິໂຊນາເປັນແນວໃດ. ຝາກກົດໄລ ກົດແຊ ກົດຕິດຕາມ. ເອີ ນີ້ແຫຼະ ມີໃດຜິດພາດ ອັນໃດຜິດພາດ ຄຳເວົ້າຄຳວ່າ ຂໍອະໄພ ຂໍໂທດຂໍອະໄພເດີພີ່ນ້ອງເດີ. ນີ້ ອ້າວ ຊິເຂົ້າມານີ້ ລ້ຽວຊ້າຍບາດນີ້. ໂຕນີ້ນີ້ມັນ ຖະໜົນນີ້ນີ້ ຖະໜົນແກຣນຫັ້ນແຫຼະ ຊິອອກໃສ່ຖະໜົນແກຣນ ແຕ່ວ່າເຮົາຈອດຢູ່ກາງທີ່ບໍ່ໄດ້ເດ້ ເພາະວ່າມັນທາງລົດໄຟ ເຮົາຕ້ອງໄປຂະຫຍັບອີກໜ້ອຍໜຶ່ງ ໃຫ້ມັນວິດລົດໄຟເພິ່ນ. ເອີ ອັນນີ້ ຄັນເຮົາຂາບໃສ່ທາງລົດໄຟຊີ້ ຖືວ່າຜິດ ລົດໄຟມາກໍຕຳເຮົາແລ້ວແຫຼະ. ເຫັນບໍ່ ເຮົາຈະເຫັນທາງຫຼັງ ຄັນທາງຫຼັງນີ້ ເຂົາຈະບໍ່ມາກວມອັນນັ້ນ ບໍ່ມາກວມທາງລົດໄຟເນາະ. ເວລາຈອດລົດນີ້ ເຮົາຕ້ອງຈອດແບບນີ້. ອັນນີ້ເວົ້າໃຫ້ພີ່ນ້ອງຢູ່ເມືອງລາວເຮົາຟັງ ບາງທີຫຼາຍຄົນກໍບໍ່ຮູ້ ບໍ່ເຂົ້າໃຈ ແຕ່ພວກຕ່າງລັດທີ່ຢູ່ອາເມລິກາແລ້ວ ເຂົາກໍເຂົ້າໃຈ ເຂົາກໍຊິຮູ້ຢູ່. EP 1 EP 2 ນີ້ຊິຖ່າຍຫົນທາງໃຫ້ເບິ່ງ ການໄປມາໂບດ ເມືອໂບດ ແລ້ວກໍຊິໄປ EP 3 ນີ້ກໍຊິເວົ້າເລື່ອງການໄປເຮັດວຽກເຮັດການ ຂີ່ລົດໄປເຮັດວຽກເຮັດການ ແລ້ວກໍ EP ຕໍ່ໆໄປ ຖ້າພີ່ນ້ອງສະໜັບສະໜູນ ຖ້າພີ່ນ້ອງກົດໄລ ກົດແຊ ກົດຕິດຕາມ ກໍຊິພາພີ່ນ້ອງເລາະແລ້ວບາດ ເລາະຕາມທຳມະຊາດ ເລາະຕາມຫ້ວຍຕາມຮ່ອງແລ້ວບາດນີ້ ໄປເບິ່ງບ່ອນນັ້ນບ່ອນນີ້ແຫຼະ ຈະໃຫ້ພີ່ນ້ອງເຫັນວ່າການດຳລົງຊີວິດຢູ່ອາເມລິກາ ໂດຍສະເພາະຢູ່ລັດອາຣິໂຊນາເຮົານີ້ເປັນແນວໃດ ມັນຫຍຸ້ງຍາກສະດວກແນວໃດ ຫຍຸ້ງຍາກແນວໃດ. ແລະ ມາແລງໆມານີ້ 4 5 ໂມງແລງນີ້ກະ ຖະໜົນຫົນທາງຈະງຽບໜ້ອຍໜຶ່ງແຫຼະ ເພາະວ່າເຂົາມາຮອດ ຜູ້ລາງຄົນເລີກລາເລີກການ ເຂົາຍັງເຮັດວຽກວັນເສົາຢູ່ ເຂົາກະເຂົ້າເຮືອນຮອດຊານໄປ ຫົນທາງກະໂລ່ງດີ. ເຮືອນປາສຸກເພິ່ນກໍບໍ່ໄກຈາກໂບດປານໃດດອກ ນີ້ ເອັກຊິດມາໜ້ອຍໜຶ່ງກໍເຫັນແລ້ວ ຈັກໜ້ອຍກໍເຫັນທາງເຂົ້າເຮືອນເພິ່ນແລ້ວນີ້. ນີ້ແຫຼະທາງເຂົ້າເຮືອນເພິ່ນ ຖະໜົນ 88 ນີ້ 88. ນີ້ ປະມານນີ້ ແລ້ວເຂົ້າໃນໝູ່ບ້ານເພິ່ນນີ້ ເບື້ອງຂວາມືນີ້ ນີ້ ພາບບາງພາບກໍຊິຖືກຕາເວັນສ່ອງເດີພີ່ນ້ອງເດີ ອາດຈະບໍ່ແຈ້ງ ຂໍອະໄພນຳຫຼາຍໆ ແຕ່ວ່າຢາກໃຫ້ເຫັນພາບລວມວ່າເປັນແນວໃດໝູ່ບ້ານ. ໂອເຄ ນີ້ແຫຼະ ໃນໝູ່ບ້ານນີ້ກໍສະຫວາດສະເຫວີຍດີ ຖະໜົນຫົນທາງກໍບໍ່ແອອັດປານໃດ. ເຮືອນຊານບ້ານຊ່ອງກໍຖືວ່າຍັງເປັນເຮືອນລຸ້ນໃໝ່ຢູ່ ເຮືອນກໍສ້າງໃໝ່ ເປັນໝູ່ບ້ານໃໝ່ ຊິບໍ່ເຖິງ 10 ປີຕິເນາະປ້າເນາະ ບໍ່ເຖິງບໍ່ 10 ປີບ້ານນີ້? ກະວ່າຊິເຖິງຢູ່ເດ້. ແມ່ນບໍ່? ປະມານ 10 ປີແຫຼະເນາະ ໝູ່ບ້ານນີ້. ນີ້ເດ້ ເດ້ ລຸງແກ້ວກໍຈອດຢູ່ນີ້ເດ້. ແມ່ນບໍ່ ລຸງແກ້ວໂຕນີ້? ລົດປ້າ ລົດປ້າມາຂີ່ໄດ້ແລ້ວບໍ່ຫະ? ໂອເຄ ເອົາ ບາດນີ້ ກັບແລ້ວບາດນີ້. ໂອເຄ ຊິເມືອທາງອັນນ່າ ຟີນິກບໍ່ ຫຼືຊິເມືອທາງອັນນ່າ 101 ຄືເກົ່າ 202? ຟີນິກ. ທາງຟີນິກແມ່ນບໍ່? ທີ່ຟີນິກ ຄັນຊິອອກ 202 ເປັນຊົ່ວໂມງເດ້ 202 ກໍອອກທາງຟີນິກເນາະ ອອກແກລນຟີນິກເນາະ. ໂອເຄ. ງຽບເວີຍ ຕະຫຼາດແຖວນີ້ ຮ້ານຂາຍຂອງຂາຍເຄື່ອງແຖວນີ້ງຽບໜ້ອຍໜຶ່ງ ໃນໝູ່ບ້ານແຖວນີ້. ແຕ່ຄິດວ່າຊິໄປຊື້ເລີຍ. ຕິດສັນຍານຢູ່. ຕິດສັນຍານຢູ່ເນາະ. ເອີຍ ນອນເດີ ນອນຕື່ນເຊົ້າຫຼາຍມື້ເຊົ້ານີ້. ທັກທາຍສະບາຍດີພີ່ນ້ອງອີກເທື່ອໜຶ່ງເນາະ ກຳລັງອອກມາແລ້ວບາດນີ້ ອອກມາແຕ່ບ້ານປາສຸກ ຊິກັບບ້ານແລ້ວ ກັບເມຊາບ້ານເຮົາພຸ້ນແຫຼະ. ແຕ່ວ່າປະເດັນກໍຄືວ່າບໍ່ໄດ້ມາທາງເກົ່າ ບໍ່ໄດ້ກັບທາງທີ່ເຮົາມາໂບດ ບາດນີ້ເຮົາກັບໄປໃໝ່ ກັບມາໃໝ່ ຕະກີ້ແກລນອອກໄປ ແລ້ວເຂົ້າໄປໃນຕົວ ເຂົ້າໄປໃນຟີນິກ ໄປອອກຢູ່ຖະໜົນ 17 ໄປລັດໃສ່ຖະໜົນ 17 ຟຣີເວ 17 ແລ້ວກໍຈັ່ງອອກ 17 ຈັ່ງອອກໃສ່ 10 ໃສ່ຖະໜົນ 10 ແລ້ວຈັ່ງໄປອອກ 101 ອີກເທື່ອໜຶ່ງ ແລ້ວກໍຈັ່ງລັດໄປ 60 ບາດນີ້ ຈັ່ງຊິຮອດເຮືອນແລ້ວ. ໄກເດ້ພີ່ນ້ອງ ໄກ ຂັບລົດຂັບລາງມາໂບດນີ້ ແຕ່ວ່າກໍບໍ່ເປັນຫຍັງ ມັນຖືວ່າເປັນການພັກຜ່ອນ ການຂັບລົດຫຼິ້ນ. ຫັນບໍ່ ລົດສີເຫຼືອງ ລົດສີເຫຼືອງເບື້ອງຂວາມືນີ້ ມັນລົດຂາຍອາຫານນະ ເອີ້ນຟູດທຣັກ ຂາຍອາຫານເຄື່ອນທີ່. ສ່ວນຫຼາຍມັນ ພວກເມັກຊິກັນເຂົາມັກເຮັດ ອາຫານເມັກຊິກັນ. ອາຫານເອເຊຍເຮົາ ມັນຍັງບໍ່ທັນເຫັນໃນລັດນີ້. ລັດອື່ນອາດຈະມີ ແຖວຄາລິຟໍເນຍ ຄາລິຟໍເນຍຈະມີອັນ ອາຫານໄທ ອັນຢ່າງໜຶ່ງເຂົາຂາຍ. ແຕ່ສຳລັບລັດອາຣິໂຊນານີ້ຍັງບໍ່ທັນຄ່ອຍເຫັນອາຫານໄທທີ່ຂາຍເປັນທຣັກ ເປັນລົດນະ ລົດສີເຫຼືອງນີ້ ເປັນພວກອາຫານເມັກຊິກັນເຂົາ. ໃນໂບດເມື່ອກີ້ນີ້ກະມີພັດລັກກັນກິນເຂົ້າ ກິນເຂົ້າປຸ້ນ. ຂ້ານ້ອຍກະເຮັດເຂົ້າປຸ້ນນ້ຳປົນໄປ ສາວຈວງກະເຮັດເຂົ້າປຸ້ນນ້ຳປົນໄປ. ບໍ່ໄດ້ພໍບອກກັນກິນເຂົ້າປຸ້ນບາດນີ້. ກິນກະຕ້ອງໄດ້ກິນສອງເຈົ້າອີກ ຄັນຊິກິນເຈົ້າໜຶ່ງກະຢ້ານອີກຜູ້ໜຶ່ງເສຍໃຈ ກະກິນອີກນຳກັນເບິດອີກ ອີ່ມປານຫຍັງບາດນີ້. ບໍ່ໄດ້ພົວພັນກັນ. ເຂົ້າປຸ້ນສອງເຈົ້າ. ຂອບຄຸນ. ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ຊຸດໜ້າ ໂອກາດໜ້າ EP ໜ້າ ຄັນພີ່ນ້ອງໃຫ້ກັນ ມີພີ່ນ້ອງເບິ່ງຫຼາຍ ມີຜູ້ສົນອົກສົນໃຈ ຂ້ານ້ອຍກະຊິຖ່າຍໃຫ້ພີ່ນ້ອງເຫັນ ຮູບແບບການນະມັດສະການຂອງພວກເຮົາຢູ່ໂບດເປັນແນວໃດ. ຖ້າມີຜູ້ໃດຕ້ອງການຢາກໃຫ້ທາງ ອັນນ່າ ແອຈອດພາເລາະນີ້ ເຮັດ ອັນນ່າ ຄລິບວິດີໂອໃຫ້ເຫັນວ່າອາຈານເພິ່ນເທດຈັ່ງໃດ ເທດແນວໃດ ກະຊິເຮັດໃຫ້ພີ່ນ້ອງເບິ່ງຕໍ່ໜ້າ. ກະຂຶ້ນກັບຄອມເມັນຂອງພີ່ນ້ອງ ພີ່ນ້ອງເມັນມາ ເຮັດຄອມເມັນມາ ຂຽນມາ ໃຫ້ເຮັດຫຍັງ. ທີ່ສຳຄັນກະ ສິ່ງໃດທີ່ບໍ່ຈົບບໍ່ງາມ ຄຳເວົ້າຄຳວ່າບໍ່ຖືກຫູບໍ່ຖືກຕາ ພີ່ນ້ອງກະຂໍໂທດຂໍອະໄພຫຼາຍໆ. ມີຫຍັງກະຕັກເຕືອນມາເນາະ ເພາະວ່າ ອັນນ່າ ນ້ອງໃໝ່ແດ່ໃນການທີ່ຈະເຮັດຄລິບ ເຮົາກະຍັງບໍ່ຮູ້ວ່າຜູ້ຊິຕິດຕາມເຮົາເທົ່າໃດ ໃຜຊິເບິ່ງເຮົາຫຼາຍປານໃດເນາະ. ແລ້ວເຮົາກະຍັງບໍ່ທັນໄດ້ມີປະສົບການທາງດ້ານການນຳສະເໜີ ແລະ ຄຳເວົ້າຄຳວ່າຕ່າງໆ ເຮົາກະອາດຈະບໍ່ເກັ່ງ. ກະຂຶ້ນກັບພີ່ນ້ອງ ຜູ້ໃດທີ່ຢາກໃຫ້ພີ່ນ້ອງເຂົາເຈົ້າ ຂ້າພະເຈົ້າເວົ້າແນວໃດ ຢາກໃຫ້ນຳສະເໜີຫຍັງ ກະໃຫ້ພີ່ນ້ອງຂຽນມາເນາະ. ແຕ່ EP 1 EP 2 ນີ້ຊິພາເບິ່ງຫົນທາງນີ້ກ່ອນ ລະຫວ່າງກັນໄປໂບດນີ້ກ່ອນ ຟີນິກນີ້ກ່ອນ ວ່າໃຫ້ເຫັນວ່າມັນເປັນໃດ. ອັນນີ້ມາຖະໜົນແກຣນ ຖະໜົນແກຣນນີ້ເປັນຖະໜົນໜຶ່ງທີ່ຍາວເດ້ ຍາວສັດຈົນໄປພຸ້ນລະ ຈົນເກືອບໄປຮອດລາສເວກັສພຸ້ນລະ. ມັນໄປແຍກຢູ່ຖະໜົນ ມັນໄປສຸດຢູ່ອັນພຸ້ນ ຢູ່ເມືອງ ເຂົາເອີ້ນວ່າເມືອງຫຍັງລະບໍ່ຈື່. ມັນຊິແຍກ ມັນຈະໄປຕໍ່ໃສ່ຖະໜົນ ຕໍ່ໃສ່ຟຣີເວ 93 ອອກລາສເວກັສພຸ້ນ ຖະໜົນໂຕນີ້. ຄວາມຍາວຂອງມັນ ມັນນັບແຕ່ພຸ້ນລະມາ ແລ້ວກະມາພີ້ເຂົ້າໃນຟີນິກນີ້ ກະເຂົ້າຜ່າໃຈກາງເມືອງຟີນິກເລີຍ. ເຂົາຈະເອີ້ນແກຣນ ມັນໃຫຍ່ ແລ້ວມັນມີຖະໜົນ ມັນເປັນທາງນ້ອຍຫັ້ນແຫຼະ ເປັນທາງບໍ່ແມ່ນຟຣີເວໃດ໋ພີ່ນ້ອງ ເປັນທາງມີໄຟແດງ ແຕ່ວ່າມັນເປັນຖະໜົນຫຼັກຂອງຟີນິກ. ທຸກໆເສັ້ນຍ່ອຍນີ້ນະ ມັນຈະມາປະກົບກັບຖະໜົນແກຣນນີ້ເບິດ. ເຮົາຢາກເຂົ້າທາງໃດ ຢາກເອັກຊິດໃສກະມາເຈີແກຣນໂລດແຫຼະ. ສະເພາະຟີນິກເດີພີ່ນ້ອງ ສະເພາະຟີນິກ ບໍ່ເວົ້າລັດອື່ນ ບໍ່ເວົ້າວ່າເມືອງອື່ນ ຄືເມືອງຂ້ານ້ອຍນີ້ບໍ່ມີຖະໜົນນີ້ ມັນກະມາຈົບຢູ່ຟີນິກນີ້ລະ. ພີ່ນ້ອງຈະສັງເກດເຫັນບໍ່ ຢູ່ອາເມລິການີ້ ໂດຍສະເພາະຢູ່ລັດອາຣິໂຊນານີ້ ແຕ່ລັດອື່ນຂ້ານ້ອຍກະບໍ່ຮູ້ເນາະ. ເຮົາຈະບໍ່ເຫັນຕຶກ ເຫັນບໍ່ ເຮົາຈະບໍ່ເຫັນຕຶກສູງຢູ່ນີ້ ເຫັນບໍ່ ເຮົາຈະບໍ່ເຫັນຕຶກເກີນສາມຊັ້ນ ສອງຊັ້ນເຮົາຍັງຫາຍາກ ເພາະວ່າມັນຈະມີເຂດຂອງເຂົາ ເຂດໃດເຂົາໃຫ້ສ້າງຕຶກ ເຂດໃດເຂົາບໍ່ໃຫ້ສ້າງ ມັນມີເຂດຂອງເຂົາ. ແລ້ວບ່ອນທີ່ເຂົາໃຫ້ສ້າງຕຶກສູງ ເຂົາກະມີບ່ອນກຳນົດໃຫ້ ຄືຢູ່ທາວ ຢູ່ດາວທາວຂອງຟີນິກ ເຂົາໃຫ້ສ້າງ ແຕ່ຢູ່ແຖວນີ້ນີ້ອາດຈະບໍ່ມີເດ້ພີ່ນ້ອງ ຈະບໍ່ຄ່ອຍເຫັນ ບໍ່ເຫັນໂລດແຫຼະ ບໍ່ເຫັນໂລດແຫຼະ ບໍ່ວ່າຄ່ອຍເຫັນ ບໍ່ເຫັນ ບໍ່ມີໂລດແຫຼະ ຈະບໍ່ຄ່ອຍມີໂລດແຫຼະ. ໄປເລາະແຖວນັ້ນ ແອຈອດພາເລາະ ຊ່ອງແອຈອດພາເລາະ. ອັນນີ້ເບື້ອງຂວາມືນີ້ແມ່ນອັນນັ້ນ ແມ່ນພວກອັນນ່າ ລົດ ສະຖານີລົດໄຟເພິ່ນ ລົດໄຟຂົນສົ່ງເດ້ພີ່ນ້ອງ ບໍ່ແມ່ນລົດໄຟໂດຍສານ ເປັນລົດໄຟຂົນສົ່ງສິນຄ້າຕ່າງໆນີ້ແຫຼະ ໄປທົ່ວອາເມລິການີ້ແຫຼະ ສົ່ງສູນກາງເພິ່ນນີ້ວ່າມັນມີອັນເທເລີໃສ່ເຄື່ອງເຕັມຢູ່ນີ້. ຝາກກົດໄລກົດແຊແດ່ເດີພີ່ນ້ອງເດີ ຝາກກົດຕິດຕາມແດ່ ຊິໃຫ້ເຮັດຄລິບອອກມາຫຼາຍໆໃຫ້ເບິ່ງ. ເປັນກຳລັງໃຈໃຫ້ແອຈອດພາເລາະ ຊິພາເລາະ ຄັນມີກຳລັງໃຈຫຼາຍກໍຊິພາເລາະພຸ້ນແຫຼະ ພີ່ນ້ອງໄດ້ເຫັນ. ຄືຂ້ານ້ອຍໄດ້ສະເໜີໄປໃນ EP 1 ຫັ້ນແຫຼະ ພີ່ນ້ອງໃດທີ່ຢູ່ຕ່າງລັດອາເມລິກາ ຢາກທຳຄວາມຮູ້ຈັກ ທຳຄວາມເຂົ້າໃຈ ຢາກມາເຫັນໂບດລາວເຮົາຢູ່ນີ້ ຄັນໄດ້ມາ ກໍຕິດຕໍ່ຫາຂ້ານ້ອຍກໍໄດ້ ຜ່ານຊ່ອງທາງຢູທູບນີ້ແຫຼະ. ຂ້ານ້ອຍຈະຂຽນຄອມເມັນມາຫາ ຂ້ານ້ອຍກໍຈະບອກທີ່ຢູ່ ບອກນັ້ນບອກນີ້ ແລ້ວມາໃຫ້ ບອກທີ່ຢູ່ ບອກຂໍ້ມູນຕ່າງໆ ແລ້ວກໍມາຫາ. ຕ້ອງມາ ຕ້ອງມາໃນເວລາພັກ ຄືຂ້ານ້ອຍພັກການນີ້ກໍແມ່ນພັກເສົາອາທິດຄືກັນກັບພີ່ນ້ອງຫັ້ນແຫຼະ ແຕ່ວ່າວັນເສົາຫັ້ນໄດ້ໄປໂບດເບິດມື້ ວັນອາທິດນີ້ຈັ່ງໄດ້ຢູ່ເຮືອນໄດ້ພັກ. ຈະນອນກໍນອນຕິ ນອນກໍນອນ ຍັງຊິຖາມຢູ່ເວີຍ ຂຶ້ນລົດນອນຢູ່ຕະຫຼອດ ຍັງຊິມາຖາມຢູ່. ມາຖາມໃຫ້ພີ່ນ້ອງໄດ້ຍິນຢູ່ວ່າຊິນອນ ວ່າຊິນອນຫຼືບໍ່ນອນ ໃຫ້ບໍ່ຕັດແຫຼະ ມັນຍັງເຮັດໃຫ້ສົດນະ ເປັນ ບໍ່ແລ້ວ ເປັນຄວາມ ໃຫ້ເປັນ ໃຫ້ເຫັນແຫຼະ ໃຫ້ເຫັນເບື້ອງໜ້າເບື້ອງຫຼັງໃນການທຳງານນະ. ເຮັດສົດໆໂລດນະ ຂ້ານ້ອຍຈະບໍ່ເຮັດແບບ ເອົາແຕ່ງາມໆໃຫ້ພີ່ນ້ອງເບິ່ງ ບໍ່ແມ່ນ ແນວໃດບໍ່ງາມກໍໃຫ້ເຫັນ. ແຕ່ພວກພີ່ນ້ອງຈະເຫັນມີຄົນມາຂາຍດອກໄມ້ເດ້ ຂາຍດອກໄມ້ນຳຖອກນຳທາງ ເຂົາກໍຖືຍ່າງເລາະຈັ່ງຊີ້ແຫຼະ ເຂົາກໍຊິໄດ້ຂາຍຢູ່ຕິ ເຂົາຈັ່ງມາຂາຍຕະຫຼອດນະ. ເມືອງຟີນິກຖືວ່າເປັນເມືອງໃຫຍ່ ເປັນເມືອງໃຫຍ່. ຊິຍັງບໍ່ທັນໄດ້ພາພີ່ນ້ອງເຂົ້າດາວທາວ ເພາະວ່າດາວທາວຢູ່ຕໍ່ໜ້າພຸ້ນແຫຼະ ແຕ່ວ່າເຮົາຊິໄດ້ເວັ້ນອອກທາງແດ່ ຊິລັດອອກທາງອື່ນ. ຊິອອກໄປ 17 ກ່ອນ ອອກໄປຖະໜົນ 17 ຈຶ່ງໄປລັດໃສ່ອັນ ລັດໃສ່ 10 ໃສ່ 10 ແລ້ວຈັ່ງໄປອັນນັ້ນ ຈັ່ງໄປອັນ 101 ບາງທີມັນບໍ່ຮອດ ບາງທີບໍ່ໄດ້ຮອດ 101 ເນາະ ເທື່ອມາກ່ອນ 60 ເລີຍ ຍັງບໍ່ທັນຮູ້ ບໍ່ຈື່ ບໍ່ຈື່ ບໍ່ຈື່. ມັນມີສອງທາງໄປພີ່ນ້ອງ ມັນມີສອງທາງໄປ ທາງໜຶ່ງມັນຈະບໍ່ໄດ້ຜ່ານ 101 ຈະອອກ ຜ່ານໄປ 10 ແລ້ວກໍອອກ 60 ທາງໜຶ່ງອາດຈະຜ່ານ 101 ນຳ ແຕ່ທັງນີ້ທັງນັ້ນຊິໄດ້ exit ອອກຕົວນີ້ກ່ອນ. ນີ້ exit ຢູ່ໂທມັສນີ້. ໄປລ່ວງໄຟແດງນະ ລ້ຽວຂວາລ້ຽວໄດ້ນະ. ແມ່ນບໍ່? ເອີ ໄປລ່ວງໄຟແດງຈັ່ງໃດ? ເຮົາກໍເບຣກກ່ອນ ແລ້ວເຮົາກໍລ່ວງ ເຮົາກໍໄປ ລ້ຽວຂວາ. ນີ້ເຮົາຈະລັດອອກ 10 ນີ້ ບາດນີ້ ບໍ່ແມ່ນ 10 ອັນນີ້ມັນ 17 ນີ້ເນາະ ແມ່ນຢູ່ໃນ 17 ນີ້ ລັດອອກ 17 ກ່ອນເນາະ. ແມ່ນລະ 17 ແມ່ນລະ 17 ຈັ່ງໄປ 10 17 ນີ້ເນາະພີ່ນ້ອງ 17 ແລ້ວ ໄປ 10 ແລ້ວບາດນີ້ ເອີ ໄປ 10 ແລ້ວບາດນີ້. ຕົວນີ້ຄືມາຊ້າແທ້ຕົວນີ້ເນາະ ເອົາເຕັດ ເຊັດ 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 ໄດ້ເລີຍ. ຜູ້ເພິ່ນແລ່ນໄວກໍແລ່ນໄວໆ ແລ້ວນີ້ ທາງເສັ້ນນີ້ ພີເວເດ້ ມັນກໍບໍ່ຕີເຂົາແລ້ວ ເຮົາກໍຕ້ອງແລ່ນຕາມສະປີດຫັ້ນແຫຼະ ແຕ່ວ່າບັງເອີນທາງໜ້ານີ້ມັນຕິດ ລົດຕິດ ຖະໜົນນີ້ມັນຈະຢາກສັບສົນໜ້ອຍໜຶ່ງ. ນີ້ຕຳຫຼວດ ລົດຕຳຫຼວດເກັ່ງຫຼາຍເລີຍ. ມັນຢາກສັບສົນໜ້ອຍໜຶ່ງ ເພາະມັນຈະອອກ ມັນຈະໄປລັດໃສ່ນີ້ ເຮົາແລ່ນນີ້ 17 ມັນຈະອອກໄປ 10 10 East 10 West ນະ. ເຮົາບໍ່ໄປ 10 East 10 West ເຮົາແລ່ນ 17 ໄປເລີຍ ພຸ້ນ ໄປຕັດໃສ່ອັນນັ້ນພຸ້ນ ຕັດໃສ່ 10 ທາງນັ້ນ ເຮົາບໍ່ຕັດໃສ່ 10 ທາງນີ້. ຕຳຫຼວດເລີ່ມໄລ່ລະ. ເອີ ຕຳຫຼວດມັນກໍແລ່ນຂອງມັນປົກກະຕິ. ເລີ່ມໄລ່ແລ້ວເດ້ ເຮົາລັດໄປທາງໄວລະ. ຫື? ຕຳຫຼວດ ມັນນະ ນີ້ມັນທາງໄລ່ໃຜບໍ່ໄດ້ໄວນະ. ນຮາຍ ກໍໂອເຄ ບໍ່ຮ້ອນປານໃດ ຄັນວ່າເຟີນຮາຍກໍພໍດີ ພໍດີຢູ່ໄດ້. ແຕ່ກໍມີຂ່າວວ່າຊິ ອຸນຫະພູມກໍຊິລົດລົງ ລົດລົງນັ້ນແຫຼະ ທິດໜ້າກໍເຢັນລົງ. ຄັນລົງໄປທາງນີ້ກໍແມ່ນໄປສະໜາມບິນ ສະໜາມບິນ ເຂົາເອີ້ນວ່າຮາເບີ ສະໜາມບິນໃຫຍ່ຂອງຟີນິກ ສະໜາມບິນສາກົນ ສະກາຍຮາເບີນີ້ ເອົາລົງຂວານີ້ ສະກາຍຮາເບີ. ແຕ່ເຮົາກໍຊິໄດ້ຜ່ານຄືກັນ ເຮົາຊິໄດ້ແນມເຫັນ ພີ່ນ້ອງ ຊິໃຫ້ພີ່ນ້ອງໄດ້ແນມເຫັນສະໜາມບິນ ສະໜາມບິນສາກົນ ສະໜາມບິນໃຫຍ່ ຈະມີສອງສະໜາມບິນທີ່ວ່າເປັນສະໜາມບິນໂດຍສານ ແລ້ວກໍມີຫຼາຍໆສະໜາມບິນທີ່ວ່າເປັນສະໜາມບິນສ່ວນຕົວຫັ້ນນະ ພວກຍົນນ້ອຍຍົນຫຍັງຫັ້ນກໍມີຫຼາຍຢູ່ ແຕ່ວ່າສະໜາມບິນແບບໂດຍສານແທ້ໆນີ້ ອັນດັບໜຶ່ງກໍແມ່ນຢູ່ສະກາຍຮາເບີນີ້ ອັນດັບສອງກໍແມ່ນເກດເວ ເກດເວນີ້ມັນຢູ່ໃກ້ກັບບ້ານຂ້ານ້ອຍຫັ້ນ ຢູ່ເມືອງເມຊາຫັ້ນ ເປັນສະໜາມບິນພາຍໃນໂຕນັ້ນ ແມ່ນພາຍໃນກໍໄດ້ ເປັນສະໜາມບິນ ເຂົາກໍຊິພັດທະນາໃຫ້ເປັນສະໜາມບິນສາກົນໄປກໍໄດ້. ແຕ່ວ່າຍົນໃຫຍ່ລົງໄດ້ ແຕ່ຢູ່ຊ້າຍມືເຮົານີ້ແມ່ນສະໜາມບິນແລ້ວນີ້ ແຕ່ພີ່ນ້ອງອາດຈະບໍ່ເຫັນ ເພາະວ່າເຮົາຢູ່ເທິງຟຣີເວ ແລ້ວມັນ ຟຣີເວມັນຈະຢູ່ສູງກວ່າ ຢູ່ສູງກວ່າເດີ່ນບິນ ຈະບໍ່ໄດ້ເຫັນເດີ່ນບິນ. ເຂົາກໍສ້າງໄປເລີຍເດ້ ສ້າງໃໝ່ໄປເລີຍ ຫົນທາງນີ້ ຂະຫຍາຍອອກຕະຫຼອດ ກໍສ້ອມແປງໄປນຳ ຂະຫຍາຍໄປນຳ ສ້າງໃໝ່ໄປນຳເດ້ ເມືອງນີ້ ອາຣິໂຊນາ ເພາະວ່າຄົນມາຢູ່ຫຼາຍ ຄົນເຂົາຍ້າຍມາຕັ້ງແຕ່ຕ່າງລັດມາຢູ່ລັດນີ້ຫຼາຍ ພາຍໃນ 5 ປີ 4-5 ປີມານີ້ ຄົນເຂົ້າມາຢູ່ລັດນີ້ຫຼາຍ ອາຣິໂຊນານີ້ຫຼາຍ. ຊິໄດ້ດ້ວຍເຫດຜົນຫຼາຍຢ່າງແຫຼະ ເຮົາບໍ່ຮູ້ນຳເຂົາ. ເຫດຜົນຫຼາຍຢ່າງກໍຄືວ່າວຽກເຮັດງານທຳແດ່ ຄ່າຄອງຊີບແດ່ ຈະມາຫຍັງອີກ ຄວາມສະດວກສະບາຍໃນການ ເຂົາເອີ້ນວ່າຫຍັງ ການນະໂຍບາຍຂອງລັດຖະບານ ນະ ກົດໝາຍສະເພາະລັດເຂົາອີກເດ້ ແຕ່ລະລັດກໍບໍ່ໄດ້ຄືກັນໃນກົດໝາຍ ແຕ່ວ່າເຂົາອາດຈະມີກົດໝາຍລວມ ກົດໝາຍລັດຖະທຳມະນູນເຂົາອັນດຽວກັນຢູ່ ແຕ່ວ່າກົດໝາຍຍ່ອຍໆ ບາງຢ່າງ ຫຼາຍຢ່າງເຂົາກໍບໍ່ໄດ້ຄືກັນແຕ່ລະລັດ ແຕ່ລະເມືອງກໍບໍ່ຄືກັນອີກ. ມັນບໍ່ໄດ້ວ່າແຕ່ລະລັດເດ້ ຄືຢູ່ອາຣິໂຊນານີ້ ມັນມີບາງເມືອງກໍບໍ່ໄດ້ຄືກັນເດ້. ຕົວຢ່າງວ່າຄືຢູ່ໃນເມືອງຟີນິກນີ້ ລົດນີ້ ຄັນແມ່ນເກີນ ເຈົ້າຂີ່ເກີນ 5 ປີບໍ 7 ປີບໍ ຈະຕ້ອງໄດ້ໄປສະໂມກກ່ອນ ໄປສະໂມກກ່ອນ ເຈົ້າຈັ່ງເຮັດຂຶ້ນທະບຽນໄດ້. ແຕ່ບາງເມືອງນີ້ບໍ່ຈຳເປັນສະໂມກ ໄປຂຶ້ນທະບຽນໄດ້ເລີຍ ບໍ່ຈຳເປັນໄປເຊັກອີກ ບໍ່ຈຳເປັນໄປກວດຜ່ານຫຼືບໍ່ຜ່ານ ແຕ່ວ່າຫາກຂຶ້ນທະບຽນໄດ້ ຕໍ່ທະບຽນໄດ້ ເສຍຄ່າທາງນະ ບ້ານເຮົາເອີ້ນເສຍຄ່າທາງ ໃບທະບຽນ ເສຍຄ່າທາງນີ້ນະ ກໍຕ້ອງເສຍຄ່າທາງແຕ່ລະປີຄືກັນໄດ໋ ຢູ່ນີ້ນະ ເຈົ້າບໍ່ເສຍແລ້ວກໍແລ່ນບໍ່ໄດ້. ກ່ອນເຈົ້າຈະເສຍຄ່າທາງ ເຈົ້າກໍຕ້ອງໄດ້ໄປເຊັກລົດເຈົ້າກ່ອນ ຄືມື້ວານນີ້ກໍກັນໄປເຊັກລົດເດ້ ຂະນ້ອຍກໍພາກັນໄປກວດສະພາບລົດ ກວດສະພາບລົດ ຜ່ານ ຄັນບໍ່ຜ່ານ ເຈົ້າກໍຖືວ່າຈະໝົດສິດໃນການ ກໍຕ້ອງໄດ້ໄປແປງໄປສ້ອມຫັ້ນແຫຼະ ໃຫ້ມັນໄດ້ມາດຕະຖານເຂົາຫັ້ນແຫຼະ. ອັນນີ້ຄືບາງເມືອງມັນບໍ່ໄດ້ມີເດ້ ມັນບໍ່ໄດ້ມີການກວດສະພາບ ຂັບໄດ້ເລີຍ ຄືຢູ່ລັດອາຣິໂຊນາ ລັດດຽວກັນນີ້ແຫຼະ ແຕ່ວ່າຢູ່ເມືອງກາສາແກຣນເນາະ ກາສາແກຣນນີ້ຈະບໍ່ມີການກວດສະພາບລົດ ຂີ່ລົດເກົ່າປານໃດກໍຢ່າ ໄປເສຍຄ່າທາງກໍເສຍໄດ້ໂລດ. ແຕ່ເວລາເກົ່າແລ້ວ ເຮົາຊິໄປກວດສອງເທື່ອ ກວດເທື່ອໜຶ່ງ 2 ປີເທື່ອໜຶ່ງ 2 ປີເທື່ອໜຶ່ງ ບໍ່ແມ່ນສອງເທື່ອເທື່ອໜຶ່ງ 2 ປີເທື່ອໜຶ່ງ ໃນການກວດສະພາບລົດ. ແຕ່ວ່າລົດຕ້ອງມີອາຍຸ 7 ປີຂຶ້ນໄປ 5 ປີ ຫຼື 7 ປີຫວາ? ຮະ? 5 ບໍ? 5 ປີຂຶ້ນໄປເນາະ. ຜິດພາດປະການໃດຂໍອະໄພເດີພີ່ນ້ອງເດີ ຂໍ້ມູນບາງຄັ້ງກະບໍ່ຈື່ ເພາະວ່າແມ່ນຫຍັງ ເພາະວ່າກະເຮັດເອງນີ້ແຫຼະ ກະເຄີຍໄປເຮັດເອງ ແຕ່ໄປແລ່ນເອກະສອນເອກະສານເອງນີ້ແຫຼະ ມັນຫາກບໍ່ຈື່ ບໍ່ຈື່. ຕ່ຮູ້ແຕ່ວ່າ ລົດທີ່ຂ້ານ້ອຍຂັບຢູ່ນີ້ ກໍຄືວ່າ 2 ປີໄດ້ໄປຕໍ່ ໄດ້ໄປເຊັກເທື່ອໜຶ່ງ ກວດສະພາບລົດເທື່ອໜຶ່ງ. ນີ້ ຈາກນີ້ລະ ເຮົາແລ່ນ 10 ແລ້ວນີ້ ເຮົາກໍຊິອອກມານີ້ລະ ນີ້ຕອນ 10 ແລ້ວ ມັນຊິອອກມາ 60 ແລ້ວບັດນີ້ 60. ສະນັ້ນລະ ແກ້ຄັບ ອັນວ່າເວົ້າໃໝ່ ເພາະວ່າຕອນນັ້ນເວົ້າກັບພີ່ນ້ອງວ່າຊິອອກ 10 ແລ້ວຊິອອກອັນນ່າ 701 ອີກ ມັນບໍ່ອອກເນາະ ຖະໜົນນີ້ເນາະ ມັນມາອອກ 60 ເລີຍ 10 ແລ້ວມາ 60 ເລີຍ ອອກ 60 ເລີຍ. 60 ນີ້ກໍແມ່ນຖະໜົນເມືອບ້ານຂ້ານ້ອຍແລ້ວນີ້ ຟຣີເວເມືອບ້ານຂ້ານ້ອຍແລ້ວນີ້. ນີ້ ໂຕນີ້ກຳລັງອອກ 60 ນີ້ເນາະ ເຮົາຈະເຫັນຢູ່ ເຂົາຂຽນໃສ່ 60 ອີກ ມີຊາ ເຫັນບໍ່ ໂພຣມ ນີ້ເນາະ. ນີ້ລະ ຖະໜົນນີ້ລະ ເຮົາຕ້ອງມາຕາມນີ້. ຄ່ອຍຄ່ຳລົງແລງນີ້ເດ້ນີ້. ໂອ້ ຟຣີເວຂວາເບື້ອງຊ້າຍມືນີ້ ຂາກັບ ຂາໄປຟີນິກ ຂາເຂົ້າຟີນິກຕິດຢູ່ນະ ລົດຕິດນະ ຕິດວ່າຍ້ອນຫຍັງໃດ ເພາະວ່າເຂົາແປງທາງ ເຂົາສ້ອມແປງຖະໜົນຫົນທາງ ເຂົາສ້າງຫົນທາງ ແລ້ວເຂົາກໍຕັນ ເຂົາກໍເຮັດໃຫ້ທາງມັນແຄບເຂົ້າ ແຄບເຂົ້າ ແຄບເຂົ້າ ແລ່ນມາເຈີໝ່ອງແຄບແລ້ວ ກໍຄືເຮົາໄປຫັ້ນແຫຼະ ຄືຕອນໄປໂບດທຳອິດຫັ້ນແຫຼະ ກໍເຊັ່ນດຽວກັນຫັ້ນແຫຼະ ຄືຕອນໄປໂບດຢູ່ EP 1 ຫັ້ນແຫຼະ. ນັ້ນເປັນບ່ອນເຂົາສ້ອມແປງຖະໜົນຫົນທາງ. ໂອເຄ ໄປແວ່ຕະຫຼາດວໍມາດໜ້ອຍໜຶ່ງກ່ອນ ກ່ອນຊິຮອດເຮືອນ ໃກ້ຊິຮອດເຮືອນແລ້ວແຫຼະ ໃກ້ຊິຮອດໃນໝູ່ບ້ານແລ້ວ. 1 ຊົ່ວໂມງ. ເອົາຫຍັງສູບ ຈອດສາຍໃດສູບ? ສາຍນີ້ມັນນີ້ແຫຼະ. ມີບັນຫາແລ້ວ. ບໍ່ມັກນະ. ເຈົ້ານີ້ນະ ເຈົ້າຍັດເຂົ້າດີກວ່າ. ແຕ່ມັນຂຽວ ຂຽວແລ້ວຫວາ? ຂຽວ ໄດ້ 2% ລະ. ຂ້ອຍກໍລະນອນລະບາດນີ້ ແລ້ວເພິ່ນກໍບໍ່ເບີກຕໍ່ ເພິ່ນກໍນອນຄືກັນ. ເຊັດແນວໄດ້ເຊີຍບໍ່ເພງນະ? ເດີ ລອງ ລອງໄດ້ເຊີຍເວີຍ. ໂອເຄ ອ້າວ ຊິຮອດເຮືອນແລ້ວບາດນີ້ ຈົນຄ່ຳ ອອກເຮືອນຕັ້ງແຕ່ 12 ໂມງ 12 ໂມງເຄິ່ງ ກັບເມືອບ້ານພໍດີ 6 ໂມງ 54 7 ໂມງ ຮອດເຮືອນ. ໂອເຄ ເອົາ ຂອບອົກຂອບໃຈພີ່ນ້ອງຜູ້ໃດທີ່ຕິດຕາມ ອຸດສ່າເບິ່ງວິດີໂອຈົນຈົບ ແຕ່ຕົ້ນຈົນຈົບ ຂອບອົກຂອບໃຈ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ຊ່ອງແອຈອດພາເລາະ ທີ່ລັດອາຣິໂຊນາ ສະຫະລັດອາເມລິກາ. ເບິ່ງ ຕິດຕາມເບິ່ງ ອັນນ່າ ສະພາບໃນເມືອງຟີນິກ ເມືອງມີຊາ ມີບ້ານຂ້ານ້ອຍຢູ່ມີຊານີ້ ເອົາແລ່ນຮອດແລ້ວນີ້ ຊິເຂົ້າບ້ານແລ້ວນີ້. ຢູ່ໜ້າບ້ານນີ້ກໍມີ ຢູ່ຂ້າງຮົ້ວເຮືອນນີ້ກໍມີຮ້ານອາຫານຈີນ ໄຊນາຊີຕີ ເປັນອັນນັ້ນ ອາຫານບຸບເຟ. ຄົນໜຶ່ງເທົ່າໃດເກາະ ເຮົາກິນຢູ່ນີ້? 16 ຫຼຽນບໍ? 16 ຫຼຽນຕໍ່ຄົນບໍ? ມັນຈະມີອາຫານຫຼາກຫຼາຍ ມີອາຫານທະເລແດ່ ອາຫານຈີນທຳມະດາແດ່ ອາຫານຍີ່ປຸ່ນ ຊູຊີ ນີ້ເດ້ ອາຫານຢ່າງນີ້ເລີຍ ກໍແມ່ນເຮືອນນີ້ ນີ້ທາງເຂົ້າໝູ່ບ້ານເຮືອນນີ້ ນີ້ແຫຼະ. ຊິໄດ້ຈົບຄລິບເທົ່ານີ້ແລ້ວເດີພີ່ນ້ອງເດີ ພົບກັນອີກຄລິບໜ້າ EP ໜ້າ ບໍ່ຮູ້ວ່າຊິໄປຖ່າຍທຳຕົວໃດໃຫ້ພີ່ນ້ອງເບິ່ງ. ມີຫຍັງກໍຝາກກົດໄລ ກົດແຊ ກົດຕິດຕາມຊ່ອງແອຈອດພາເລາະ. ເອົາ ນີ້ເຮືອນນີ້ ເຫັນເຮືອນເຫັນຊານໂລດລະນີ້. ນີ້ ໂອເຄ ເອົາ ຈົບຄລິບບາດນີ້.